ຕອນບ່າຍຂອງວັນທີ 20 ຕຸລາ 2025 ນີ້, ທ່ານ ຮ່ວງ ຫງຽນ ຈຸງແອງ ອຳນວຍການບໍລິສັດ ຟູຊວນ ຮັບເໝົາໃຫຍ່ໂຄງການກໍ່ສ້າງໄຟຟ້າພະລັງງານລົມເຈືອງເຊິນ ມອບເງິນເພື່ອຊື້ອຸປະກອນຮັບໃຊ້ວຽກງານວິຊາສະເພາະໃຫ້ພະແນກຕຳຫຼວດຈະລາຈອນ ປກສ ແຂວງບໍລິຄຳໄຊ ມູນຄ່າ 44 ລ້ານ 5 ແສນກີບ. ກ່າວຮັບໂດຍແມ່ນທ່ານ ພັນເອກ ຄຳແພງ ນຳພາວັນ ຮອງຫົວໜ້າກອງບັນຊາການ ປກສ ແຂວງບໍລິຄຳໄຊ, ມີຫົວໜ້າຄະນະຫ້ອງ, ຄະນະພະແນກ, ເຈົ້າໜ້າທີ່ວິຊາການຕຳຫຼວດຈະລາຈອນ ປກສ ແຂວງ ເຂົ້າຮ່ວມເປັນສັກຂີພິຍານ. ທ່ານ ຮ່ວງ ຫງຽນ ຈຸງແອງ ອຳນວຍການບໍລິສັດ ຟູຊວນ ຮັບເໝົາໃຫຍ່ໂຄງການກໍ່ສ້າງໄຟຟ້າພະລັງງານລົມເຈືອງເຊິນ ໄດ້ກ່າວວ່າ, ຍ້ອນເຫັນໄດ້ຄວາມໝາຍຄວາມສຳຄັນຂອງວຽກງານຈະລາຈອນໃນການຮັກສາຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍຕາມທ້ອງຖະໜົນ ແລະ ເພື່ອເປັນການປະກອບສ່ວນຊຸກຍູ້ເຂົ້າໃນວຽກງານວິຊາສະເພາະຂອງຕຳຫຼວດຈະລາຈອນ ປກສ ແຂວງບໍລິຄຳໄຊ ເພື່ອຮັບໃຊ້ປະຊາຊົນໃຫ້ມີຄວາມສະດວກວ່ອງໄວ, ພຽງພໍກັບຄວາມຮຽກຮ້ອງຕ້ອງການຂອງວຽກງານວິຊາສະເພາະທີ່ຍັງຂາດເຂີນທາງດ້ານອຸປະກອນຮັບໃຊ້ໃນການປະຕິບັດໜ້າທີ່. ດັ່ງນັ້ນ, ທາງບໍລິສັດຈຶ່ງໄດ້ມອບເງິນຈຳນວນດັ່ງກ່າວໃຫ້ນຳໄປຊື້ກ້ອງວົງຈອນປິດຈຳນວນ 10 ໜ່ວຍ ເພື່ອຕິດຕັ້ງໃສ່ບັນດາຈຸດ, ບັນດາແຍກ ຈຳນວນຫ້າຈຸດຕາມເສັ້ນທາງ ເປັນຕົ້ນແມ່ນຈຸດສີ່ແຍກໄຟແດງທາງແບ່ງຫຼັກ 20 ເສັ້ນທາງ 13 ໃຕ້ ເມືອງປາກກະດິງ, ຈຸດສີ່ແຍກໄຟແດງບ້ານສີວິໄລ ເສັ້ນທາງ 13 ໃຕ້ ເມືອງປາກຊັນ, ຈຸດສີ່ແຍກໄຟແດງທ່າດ່ານ ເສັ້ນທາງ 13 ໃຕ້ ເມືອງປາກຊັນ, ຈຸດສາມແຍກບ້ານທ່າສີ ເສັ້ນທາງເລກທີ 21 ແລະ ເສັ້ນທາງ D1 ເມືອງບໍລິຄັນ, ປ້ອມຕຳຫຼວດຈະລາຈອນບ້ານຫ້ວຍເພັດ ເສັ້ນທາງ 8A ເມືອງປາກກະດິງ, ລວມມູນຄ່າທັງໝົດຈຳນວນ 44 ລ້ານ 5 ແສນກີບ. ໂອກາດດັ່ງກ່າວ, ທ່ານ ພັນເອກ ຄຳແພງ ນຳພາວັນ ຮອງຫົວໜ້າກອງບັນຊາການ ປກສ ແຂວງບໍລິຄຳໄຊ ກໍໄດ້ກ່າວສະແດງຄວາມຂອບໃຈ ແລະ ອວຍພອນໄຊອັນປະເສີດແດ່ທ່ານ ຮ່ວງ ຫງຽນ ຈຸງແອງ ອຳນວຍການບໍລິສັດ ຟູຊວນ ຮັບເໝົາໃຫຍ່ໂຄງການກໍ່ສ້າງໄຟຟ້າພະລັງງານລົມເຈືອງເຊິນ ທີ່ເຫັນຄວາມສຳຄັນຕໍ່ກັບວຽກງານຈະລາຈອນ ແລະ ຫວັງຢ່າງຍິ່ງວ່າໂອກາດໜ້າຈະໄດ້ຮັບການອຸປະຖຳຊ່ວຍເຫຼືອຈາກບໍລິສັດຕື່ມອີກ.